ອ້າວ ສະບາຍດີ ມື້ນີ້ມາພໍ້ກັບບ່າວຊ້າງຄືເກົ່າເດີ. ບ່າວຊ້າງຊິພາມາສ້ອມມໍເຕີເຄື່ອງປັ່ນ ເຄື່ອງປັ່ນຜົນລະໄມ້ເດີ. ມີລູກຄ້າເອົາມາໃຫ້ ເອົາມາໃຫ້ສ້ອມ ດຽວມາແກະເບິ່ງນຳກັນ. ລູກຄ້າເອົາມາໃຫ້ ເບິ່ງແບບນີ້ ເປັນ 4500 ວັດ. ລູກຄ້າແຈ້ງມາວ່າ ເຄື່ອງມັນໃຊ້ການບໍ່ໄດ້ ເປີດບໍ່ຕິດ. ດຽວບ່າວຊ່າງຊິມາລອງເຊັກເບິ່ງເນາະ. ເປີດບໍ່ຕິດເນາະ ບໍ່ໄດ້. ໂອເຄ ດຽວບ່າວຊ່າງຊິຖອດມໍເຕີມາເບິ່ງ. ອັນນີ້ກໍຄັນນັອດມີສີ່ໂຕ ນັອດຈະມີສີ່ໂຕ. ຫັນອອກໝົດກ່ອນ. ໂອເຄ ນັອດອອກແລ້ວສີ່ໂຕ ເກັບໄວ້ກ່ອນ. ດຽວມາເບິ່ງ ໄຂອອກມາພີ່ນ້ອງ. ໄຂອອກມາເບິ່ງສະພາບ ຂົດລວດ ຂົດລວດກໍບໍ່ໄດ້ໃໝ່ພີ່ນ້ອງ. ດຽວເຮົາມາວັດເບິ່ງເທີໂມມັນ ໄຟມັນຈະເຂົ້າມາເສັ້ນ ໄຟມັນຈະເຂົ້າມານີ້ສອງເສັ້ນ ເສັ້ນໜຶ່ງແລ່ນມາເຂົ້າເທີໂມຟິວ ເຂົ້າເທີໂມຟິວ ອອກເທີໂມຟິວມາເຂົ້າອີກເສັ້ນໜຶ່ງ ໂຄງຂົດລວດ ແລະ ອີກເສັ້ນໜຶ່ງຈະເຂົ້າອີກເສັ້ນໜຶ່ງມາພີ້ ມາເຂົ້າຕົວກົດປຸ່ມ ກົດປຸ່ມສະວິດ ເພື່ອໃຫ້ມັນໝູນ. ດຽວບ່າວຊ່າງຈະລອງກົດອີກເທື່ອໜຶ່ງເບິ່ງ. ລອງເປີດ ແລະ ກົດສະວິດ. ໂອເຄ ກົດສະວິດແລ້ວ ບໍ່ມີການ ໂອເຄ ໄດ້ຢູ່ເດ້. ອ້າວ ເປັນຕົວສະວິດນີ້ ທີ່ວ່າລູກຄ້າວ່າມັນໃຊ້ງານບໍ່ໄດ້ ບາງທີຕົວສະວິດນີ້ມັນຕ່ຳເກີນໄປ ມັນເລີຍກົດໜ້າສຳຜັດບໍ່ເຖິງ. ນີ້ ໂອເຄ ສະຫຼຸບວ່າບໍ່ມີຫຍັງຫຼາຍ ກະເຊັກ ກະໂອເຄ ຖືວ່າໄດ້ເນາະ. ອີກຢ່າງກໍຄືເທີໂມຟິວໂຕນີ້ ຖ້າວ່າໃຊ້ດົນໆ ໃຊ້ໄປດົນໆ ມໍເຕີມັນຮ້ອນ ເທີໂມຟິວນີ້ມັນຈະຕັດເນາະ ຕັດແລ້ວເຮົາຕ້ອງມາກົດຣີເຊັດຢູ່ທາງລ່າງນີ້ເດີ ເພາະວ່າບ່າວຊ່າງກໍໄດ້ມືໄປລູບເທື່ອໜຶ່ງແລ້ວ ຕ້ອງກົດໂຕນີ້ເພື່ອໃຫ້ມັນຕິດກັນເນາະ ມັນຈະເປັນໜ້າສຳຜັດຕິດກັນຈັ່ງຊີ້ ຖ້າວ່າມັນຮ້ອນມັນຈະເດ້ງອອກເນາະ ເດ້ງອອກຄືໄຟມັນບໍ່ສາມາດຜ່ານໄປໄດ້. ຄືວ່າໂຕນີ້ກໍມັນບໍ່ໄດ້ມີຫຍັງຫຼາຍ ດຽວບ່າວຊ່າງຊິກວດເຊັກສະວິດໂຕນີ້ອີກເທື່ອໜຶ່ງວ່າ ເພາະວ່າເຫັນລອຍສະວິດມັນນີ້ຫຼຸບເຂົ້າໄປແຮງເນາະ ມັນຕ້ອງໃຫ້ມັນໂພ້ນຂຶ້ນມາອີກຈັກໜ້ອຍໜຶ່ງ ເພື່ອເຮົາເອົາຕົວຖ່ານຕົວປັ່ນມັນມາສວມໃສ່ ໃຫ້ມັນກົດຕົວນີ້ ສະວິດມັນຈຶ່ງຈະແຕະເນາະ. ດຽວບ່າວຊ່າງຈະລອງຮື້ເບິ່ງກ່ອນ. ໂອເຄ ນີ້ເດີໜ້າຕາສະວິດ ດຽວຈະຖອດອອກກ່ອນ ສະວິດ ຫຼືວ່າໜ້າສຳຜັດຂອງສະວິດ ມັນສົກກະປົກ ມັນເປື້ອນ ມັນຈະມີເດືອຍສີ່ອັນ. ດຽວບ່າວຊ່າງຊິລອງແກະລອງເບິ່ງກ່ອນ. ໂອເຄ ມາແກະສະວິດເບິ່ງ ວ່າມັນ ໜ້າສຳຜັດມັນສົກກະປົກບໍ່. ຕ້ອງລະມັດລະວັງໜ້ອຍໜຶ່ງເດີ ຢ້ານຂາມັນຫັກ. ເພາະມັນຈະເປັນຂ້ຽວ. ລະວັງດີໆເດີພີ່ນ້ອງ ມັນຈະມີສະປຣິງຢູ່ໃນນີ້ ຕ້ອງເອົາມືປະຄອງໄວ້. ຢ້ານມັນກະເດັນໜີ. ໂອເຄ ອອກມາແລ້ວ. ໂອເຄ ອອກມາແລ້ວ. ນີ້ເນາະ ສະປຣິງມັນ ຕົວໂຍກ. ອັນນີ້ກ່ອນ ເບິ່ງໜ້າສຳຜັດຂອງມັນ. ນີ້ໜ້າສຳຜັດມັນພີ່ນ້ອງ ມີລອຍຄາບສົກກະປົກ. ມັນຈະເຮັດໃຫ້ແບບການນຳໄຟຟ້າບໍ່ສະດວກ. ກັບຕົວຢູ່ໃນນີ້ຄືກັນ ຕົວຢູ່ໃນນີ້. ນີ້ ເປັນທັງສອງໂຕເລີຍ ເຮັດໃຫ້ໄຟມັນອາກ ມັນອາກ ແລ້ວບາງທີມັນກະນຳໄຟບໍ່ໄດ້ ມັນກະເລີຍເຮັດໃຫ້ສະວິດມັນບໍ່ອັນນັ້ນ. ດຽວບ່າວຊ່າງຊິຂັດທຳຄວາມສະອາດໃໝ່ ແລ້ວປະກອບເຂົ້າຄືນ. ໂອເຄ ກະດາດຊາຍມາຂັດມັນ. ໂອເຄ ນີ້ກະຂັດເອົາຕົວນີ້ກະສະອາດໄປແລ້ວ ເຫັນບໍ່ພີ່ນ້ອງ? ຂັດໃຫ້ມັນສະອາດ ຕົວໃດທີ່ບໍ່ສະອາດກະຂັດໃຫ້ມັນອີກໜ້ອຍໜຶ່ງ ແຕ່ງມັນ ເພື່ອໃຫ້ໜ້າສຳຜັດມັນ ໜ້າສຳຜັດມັນພຽງ ມັນກະນຳກະແສໄຟໄດ້ດີກັບຕົວນີ້ເນາະພີ່ນ້ອງ. ນີ້ ມັນເປັນຫົວດຳໆ ເຮັດໃຫ້ໄຟມັນອາກ ບາງທີກໍກົດໄດ້ກົດບໍ່ໄດ້ ລູກຄ້າກໍແຈ້ງມາວ່າມັນບໍ່ໄດ້. ນີ້ ໂອເຄເດ້ ຖືວ່າສະອາດ ກ້ອງກໍບໍ່ໂຟກັສເນາະ. ນີ້ຄັບພີ່ນ້ອງເດ້ ໄດ້ແລ້ວອັນໜຶ່ງ ອີກອັນໜຶ່ງ ເຮັດຄືກັນພີ່ນ້ອງ. ໂອເຄ ຄົບ. ດຽວຫຼັງຈາກເຮົາກໍຂັດຮຽບຮ້ອຍແລ້ວ ເຮົາກໍມາປະກອບກັນເລີຍພີ່ນ້ອງ. ຖືວ່າເຄສນີ້ກໍບໍ່ໄດ້ມີຫຍັງຫຼາຍ. ນີ້ຄັບພີ່ນ້ອງ ເວລາເຮົາກົດມັນຊິໜ້າສຳຜັດມັນຈະແຕະກັນແບບນີ້ ເວລາເຮົາເປີດດົນໆໄປ ນານໆໄປນີ້ ມັນຈະເຮັດໃຫ້ໜ້າສຳຜັດນີ້ມັນສົກກະປົກ ມັນເຮັດໃຫ້ໄຟມັນບໍ່ຜ່ານ ແບບຜ່ານບໍ່ສະດວກ ມັນກໍເລີຍບາງຄັ້ງກໍຕິດ ບາງຄັ້ງບໍ່ຕິດ. ແຕ່ວ່າຕົວນີ້ລູກຄ້າເພິ່ນວ່າມັນບໍ່ຕິດເນາະ ຖືວ່າໜ້າມັນ ຕົວນີ້ມັນສົກກະປົກແຮງ ມັນເລີຍໄຟບໍ່ຜ່ານ. ນີ້ເຮົາກໍໄດ້ມາທຳຄວາມສະອາດແລ້ວ ເຮົາກໍມາປະກອບເຂົ້າຄືນ. ນີ້ຕົວສະປຣິງມັນ ເຮົາກໍປະກອບຄືນ. ອັນນີ້ໃສ່ເບື້ອງໃດກໍໄດ້ ນຳເຂົ້າໄປເລີຍ. ນີ້ ນີ້ແຮງກົດອັນນີ້ ຖ້າຢາກໃຫ້ດີເຮົາກໍຕ້ອງເອົາມິເຕີມາວັດລອງເບິ່ງກ່ອນ. ຖ້າຢາກໃຫ້ມິເຕີເຮົາຕັ້ງ ຢ້ານໂອມປີດ ຈະມີສຽງດັງປີດໆ ແລ້ວກໍວັດ. ລອງເບິ່ງ. ຖ້າຂາມັນເທິງກັນ ມັນຊິດັງແບບນີ້ເນາະພີ່ນ້ອງ, ສຽງມັນຊິດັງປີດໆ. ຕັ້ງຄ່າວັດໂອມ, ເຮົາຈະຕັ້ງຄ່າວັດໂອມ ຕັ້ງເປັນແບບນີ້ເນາະພີ່ນ້ອງ, OL ນີ້ເນາະ, ຂຶ້ນ OL. OL ແບບນີ້ເນາະພີ່ນ້ອງ, ຊິດັງປີດ ປີດ ປີດ. ແລ້ວລອງມາວັດຂາອັນນີ້ລອງເບິ່ງ. ວັດທຳມະດາມັນຈະບໍ່ປີດເນາະ. ຖ້າເຮົາກົດເບື້ອງໜຶ່ງ ກົດສະວິດລົງ ມັນຈະປີດ ມັນຈະປີດ. ນີ້ຄືໄຟມັນຜ່ານໄປໄດ້ເນາະ, ປ່ອຍມັນກໍໄຟບໍ່ຜ່ານບໍ່ໄດ້. ນີ້ກົດນີ້ ຖືວ່າໂອເຄ ຖືວ່າໜ້າສຳຜັດດີ. ແລ້ວເຮົາປະກອບເຂົ້າຄືນເລີຍ. ກໍສຽບເຂົ້າຄືເກົ່າພີ່ນ້ອງ, ສາຍໜຶ່ງກໍສຽບກັບໄປບ່ອນເກົ່າເນາະ. ນອດໃສ່. ໂອເຄ ອັນແໜ້ນແລ້ວພີ່ນ້ອງ. ກົດເບິ່ງ ຖືວ່າປຸ່ມກົດນີ້ກໍປົກກະຕິຂອງມັນນະເນາະ, ຍາວສ່ຳນີ້ພີ່ນ້ອງ. ຖືວ່າໜ້າສຳຜັດມັນໜ້າສົກກະປົກ. ຖືວ່າແກ້ແລ້ວໂຕນີ້. ບໍ່ມີຫຍັງຫຼາຍພີ່ນ້ອງເອີຍ, ປະກອບເຂົ້າຄືນ ອະນາໄມແລ້ວກໍປະກອບເຂົ້າຄືນ. ໃສ່ສີ່ໂຕ. ມີສຽງໄກ່ນຳເລັກນ້ອຍເດີພີ່ນ້ອງ ເພາະວ່າຢູ່ບ້ານນອກບ້ານນາເຮົາກໍລ້ຽງເປັດລ້ຽງໄກ່ພີ່ນ້ອງເອີຍ. ໂອເຄ ດຽວຮັດສີ່ໂຕແລ້ວ ໜຶ່ງ ສອງ ສາມ ສີ່ ຄັນຫົວເຄື່ອງປັ່ນເນາະ. ມັນຈະມີຂ້ຽວລັອກ ມັນຈະມີຂ້ຽວລັອກນີ້ ນີ້ພີ່ນ້ອງ ມັນຈະມີຂ້ຽວລັອກ ໃຫ້ມັນຕົງກັນກັບຂ້ຽວລັອກໂຕນີ້ເດີ. ນີ້ ຖ້າມັນຕົງກັນແລ້ວມັນຊິເຂົ້າກັນພໍດີເລີຍແຫຼະ ຮັດແໜ້ນເລີຍພີ່ນ້ອງ. ໂອເຄ ດຽວທົດສອບລອງອີກເບິ່ງເທື່ອໜຶ່ງ. ໂຕນີ້ ນັ້ນແລ້ວ ດຽວຈະເອົາໄຂຄວງເນັ່ນໄວ້ ນີ້ ນີ້ ຈຶ່ງໄວ້ເປີດເນາະພີ່ນ້ອງ ນີ້. ໂຕນີ້ເປັນ ໂຕນີ້ເຮົາຈະປັບເປັນຄວາມໄວ ກາງ ແລ້ວກະອັນນີ້ຊ້າ ກາງ ໄວເນາະ ຖືວ່າໂອເຄ ທົດລອງຜ່ານແລ້ວ. ໂອເຄພີ່ນ້ອງ ກໍໄດ້ຈົບຄລິບພຽງເທົ່ານີ້ເດີ ຖືວ່າສ້ອມເສັດແລ້ວ ເຄື່ອງປັ່ນ ສະມາດໂຮມ 450 ວັດ. ກ່ອນອື່ນໝົດກໍຈົບພຽງເທົ່ານີ້ເດີ ຄລິບເດີພີ່ນ້ອງເດີ ຝາກກົດໄລ ກົດແຊ ກົດຕິດຕາມນຳແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວຊ່າງທຳຄລິບຕໍ່ໄປເດີພີ່ນ້ອງ. ກາບສະບາຍດີເດີພີ່ນ້ອງເດີ ບາຍບາຍ.